ຊີວິດເຮົາຈະມີຄ່າກໍຕໍ່ເມື່ອນະ ເຮົາສ້າງຄຸນງາມຄວາມດີ. ຄົນເຮົາເກີດມານະ ຄົນອື່ນບໍ່ເຫັນຄ່າ ແລ້ວຄ່າຂອງຊີວິດຂອງເຮົານັ້ນກໍໝົດໄປນີ້ນະ ຍ້ອນວ່າເຮົານັ້ນບໍ່ໄດ້ສ້າງຄຸນງາມຄວາມດີເອົາໄວ້, ສ້າງແຕ່ຄວາມຊົ່ວ. ຖ້າຜູ້ໃດປາດຖະໜາຢາກຈະເລີນທາງໂລກ ແລະ ປາດຖະໜາຢາກຈະເລີນທາງທຳນັ້ນ, ພຸດທະເຈົ້າບອກວ່າ ຖ້າຢາກຈະເລີນທາງໂລກ ຄືຕ້ອງມີຊັບພໍຕົວ, ຄືເປັນຜູ້ທີ່ສະແຫວງຫາຊັບນັ້ນໂດຍທຳ ແລະ ກໍມີຊັບນັ້ນ, ໃຊ້ສອຍຊັບນັ້ນ, ຈ່າຍຊັບນັ້ນຢ່າງມີຄວາມສຸກ, ເປັນຄົນທີ່ບໍ່ເປັນໜີ້ຜູ້ໃດນະ, ມີການງານທີ່ບໍ່ມີໂທດ ແລະ ເຂົານີ້ມີບຸດ ພັນລະຍາ, ມີຄົນໃຊ້ຄົນງານ, ມີສັດສອງຂາສີ່ຂາ, ມີລົດຍານພາຫະນະ ຫຼື ມີຊັບສິນເຮືອນຊານບ້ານຊ່ອງນັ້ນພໍຕົວ ຫຼື ໄດ້ມາໂດຍທຳນັ້ນ, ນີ້ເປັນຄວາມຈະເລີນທາງໂລກຂອງເຂົາ. ສ່ວນການຈະເລີນທາງທຳຂອງເຂົານັ້ນຄືຫຍັງ? ຄືການທີ່ເປັນຜູ້ມີສັດທາ, ສິນ, ສຸຕະ, ຈາຄະ, ປັນຍາ ຫຼື ເປັນຜູ້ທີ່ຕັ້ງຕົນຢູ່ໃນສັດຈະ, ທຳມະ, ຂັນຕິ ແລະ ຈາຄະ. ຖ້າຜູ້ໃດມີທຳແບບນີ້ ຊື່ວ່າເປັນຜູ້ທີ່ຈະເລີນທາງໂລກ ແລະ ທາງທຳ. ຖ້າຜູ້ໃດມີຄວາມຈະເລີນທັງທາງໂລກ ແລະ ທາງທຳແລ້ວ, ຖ້າເຂົາບໍ່ຢາກເປັນທຸກ ແລະ ບໍ່ລຸ່ມຫຼົງໄປກັບມັນ, ຕ້ອງເຂົ້າໃຈຄຳວ່າ ສິ່ງທີ່ໝູນໄປຕາມໂລກນັ້ນມີຢູ່ແປດຢ່າງ. ນັ້ນຄືຫຍັງ? ມີລາບ ຕ້ອງມີຄວາມເສື່ອມລາບ, ມີຍົດ ມີຄວາມເສື່ອມຍົດ, ມີສຸກ ກໍມີທຸກ, ມີນິນທາ ແລະ ກໍມີສັນເສີນ. ຖ້າຜູ້ໃດເປັນຄົນທີ່ມີປັນຍາໃນການເສບເຊິ່ງໂລກະທຳແປດນີ້ ແລະ ກໍເປັນຜູ້ທີ່ບໍ່ລຸ່ມຫຼົງ, ບໍ່ເປັນທາດຂອງມັນ, ຊື່ວ່າເປັນຄົນທີ່ມີປັນຍາ. ເຂົາຍ່ອມຈະເລີນທາງໂລກ ແລະ ກໍຈະເລີນທາງທຳນັ້ນເອງ. ວ່າຄົນເຮົານີ້ມີແຕ່ປາດຖະໜານະ, ຢາກມີແຕ່ຄວາມສຸກ, ຢາກໄດ້ແຕ່ຊັບສົມບັດ, ຢາກຮັ່ງ, ຢາກມີ, ຢາກລວຍນະ, ມີແຕ່ປາດຖະໜາແບບຢາກໄດ້ລາບ, ຢາກໄດ້ຍົດ, ຢາກໄດ້ສຸກ, ຢາກໄດ້ສັນເສີນ. ແຕ່ຄົນເຮົານັ້ນບໍ່ມີຜູ້ໃດເລີຍທີ່ຈະປາດຖະໜາເຊິ່ງຄວາມເສື່ອມລາບ, ຄວາມເສື່ອມຍົດນະ, ຄວາມທຸກ, ຄວາມນິນທາ. ສະນັ້ນ ຖ້າເຮົາຢາກຢູ່ເປັນສຸກເມື່ອທຳເຫຼົ່ານັ້ນເກີດຂຶ້ນ ຫຼື ທຳເຫຼົ່ານັ້ນບໍ່ເກີດຂຶ້ນ ເຮົາກໍຢູ່ເປັນສຸກນັ້ນ ຕ້ອງອາໄສຫຍັງ? ພຸດທະເຈົ້າບອກວ່າ ຖ້າຜູ້ໃດຢາກຈະເລີນທາງໂລກ ແລະ ຈະເລີນທາງທຳ, ຈະເລີນທາງໂລກນັ້ນກໍຄືວ່າການເປັນຜູ້ມີຊັບສົມບັດ ເຊັ່ນວ່າເຮືອນຊານບ້ານຊ່ອງຊັ້ນນະ, ມີເງິນມີຄຳຫັ້ນນະ, ມີບຸດມີພັນລະຍາ, ມີອ້າຍເອື້ອຍນ້ອງທີ່ສົມບູນແບບນະ, ຫຼືວ່າມີຖານະທີ່ພໍຕົວ, ມີເອີ້ນວ່າສັດສີ່ຂາ ສັດສອງຂາ ຢ່າງນີ້ເອີ້ນວ່າມີຊັບສິນເຮືອນຊານບ້ານຊ່ອງນະ, ມີລົດຍານພາຫະນະນະ, ຜູ້ນີ້ຊື່ວ່າເປັນຜູ້ທີ່ຈະເລີນທາງໂລກໄດ້ນະ, ຈະເລີນທາງໂລກ ຊື່ວ່າເປັນຄົນທີ່ບໍ່ທຸກຈົນໃນທາງໂລກ ແລະ ເຂົາກໍຄືເປັນຜູ້ມີດວງຕາ ເອີ້ນວ່າຂ້າງໜຶ່ງແຫຼະ, ກໍຄືວ່າເຂົາມີໂພຄະຊັບ ແລະ ມີປັນຍາໃນການບໍລິຫານໂພຄະຊັບນັ້ນ ແລະ ກໍເຮັດໃຫ້ໂພຄະຊັບທີ່ຍັງບໍ່ທັນເກີດຂຶ້ນນັ້ນ ກໍໃຫ້ມັນເກີດຂຶ້ນ ຫຼື ໂພຄະຊັບທີ່ເກີດຂຶ້ນແລ້ວນັ້ນ ກໍໃຫ້ມັນຈະເລີນຕໍ່ໆໄປອີກຢ່າງນີ້. ອັນນີ້ເອີ້ນວ່າຜູ້ມີຕາໃນເບື້ອງໜຶ່ງກໍເປັນຢ່າງນີ້. ສ່ວນຖ້າຜູ້ໃດຢາກມີອີກຕາເບື້ອງໜຶ່ງ ນັ້ນກໍຄືຕາພາຍໃນເນາະ, ຕາພາຍນອກ ຕາພາຍໃນ. ບັດນີ້ເຮົາມາເບິ່ງອີກໃນມຸມມອງໜຶ່ງເປັນຢ່າງໃດ? ພະເຈົ້າບອກວ່າຜູ້ນີ້ຕ້ອງເປັນຄົນທີ່ຮູ້ວ່າ ເອີ້ນວ່າທຳຝ່າຍດຳເປັນຢ່າງໃດ, ທຳຝ່າຍຂາວເປັນຢ່າງໃດ, ຮູ້ວ່າກຸສົນເປັນຢ່າງໃດ, ອະກຸສົນເປັນຢ່າງໃດ, ຮູ້ວ່າບາບເປັນຢ່າງໃດ, ບຸນເປັນຢ່າງໃດ. ກໍຄືວ່າເບິດໆ ກໍຄືຖ້າເຂົາເປັນຜູ້ມີສັດທານະ, ມີສິນນະ, ມີສຸຕະ, ມີຈາຄະ, ມີປັນຍານີ້, ນີ້ຊື່ວ່າເປັນຜູ້ທີ່ໄດ້ຊັບທາງພາຍໃນ. ຫຼືຖ້າຢາກໄດ້ເຈັດຢ່າງກໍຄື ສັດທາ, ສິນ, ຫິລິ, ໂອດຕັບປະນະ, ສຸຕະ, ຈາຄະ, ປັນຍານະ, ກໍຄືເຂົາມີແລະທຳທາງພາຍໃນ. ແລະ ຖ້າເຮົາເວົ້າຫຍໍ້ເຂົ້າໄປອີກກໍຄືມີສັດຈະນະ, ທຳມະ, ຂັນຕິ, ຈາຄະ. ມີສັດຈະ